ອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ອອກແຈ້ງການສະບັບເລກທີ 1831/ອຄຂສ ລົງວັນທີ 5 ທັນວາ 2025 ເລື່ອງການໃຫ້ລາງວັນແກ່ຜູ້ທີ່ໃຫ້ຂໍ້ມູນ, ໃຫ້ເບາະແສກ່ຽວກັບບຸກຄົນ, ນິຕິບຸກຄົນທີ່ກະທຳຜິດ ຫຼື ດຳເນີນກິດຈະການທີ່ຜິດຕໍ່ລະບຽບກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢູ່ພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳ. ໂດຍປະຕິບັດຕາມແຈ້ງການຂອງກະຊວງປ້ອງກັນຄວາມສະຫງົບ, ກົມໃຫຍ່ພະລາທິການ ກ່ຽວກັບການໂຈະດຳເນີນກິດຈະການເກມອອນລາຍ ສະບັບເລກທີ 2220/ກພລ ແລະ ປະຕິບັດຕາມຜົນການລົງກວດກາກຸ່ມແກ້ງສໍ້ໂກງຊັບທາງໂທລະຄົມ ຢູ່ພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳ ໃນຄັ້ງວັນທີ 14 ພະຈິກ 2025 ເປັນຕົ້ນມາ, ເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ຢຸດເຊົາກິດຈະການເກມອອນລາຍຢ່າງຖາວອນ, ພ້ອມທັງຜັກດັນບຸກຄົນທີ່ກ່ຽວຂ້ອງອອກຈາກເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ຫ້າມບໍ່ໃຫ້ບຸກຄົນ ຫຼື ກຸ່ມຄົນໃດໆ ສືບຕໍ່ດຳເນີນກິດຈະການທີ່ຜິດຕໍ່ກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢູ່ພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳຢ່າງເດັດຂາດ. ເພື່ອໃຫ້ເຂດເສດຖະກິດພິເສດສາມຫຼ່ຽມຄຳ ເປັນເຂດທີ່ປອດການສໍ້ໂກງຊັບທາງໂທລະຄົມ ແລະ ເປັນເຂດທີ່ປອດການກະທຳຜິດຕໍ່ລະບຽບກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະນັ້ນ, ອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ຂໍຖືເປັນກຽດແຈ້ງມາຍັງທ່ານຊາບວ່າ ຫາກພົບເຫັນບຸກຄົນ, ນິຕິບຸກຄົນ ເຄື່ອນໄຫວກິດຈະການທີ່ສົງໄສ ເປັນການກະທຳຜິດຕໍ່ລະບຽບກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກະລຸນາຕິດຕໍ່ຫາພວກເຮົາໄດ້ 24 ຊົ່ວໂມງ. ເມື່ອຂໍ້ມູນຖືກກວດສອບແມ່ນຄວາມຈິງ, ສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ຈະໃຫ້ລາງວັນແກ່ຜູ້ທີ່ໃຫ້ຂໍ້ມູນ ເປັນຈຳນວນເງິນ 100 ລ້ານກີບ ແລະ ຈະປົກປ້ອງຮັກສາຄວາມລັບຂອງຜູ້ທີ່ໃຫ້ຂໍ້ມູນເປັນຢ່າງດີ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ໃຫ້ການຮ່ວມມືກັບພວກເຮົາດ້ວຍ. ໝາຍເຫດ, ພົບເຫັນການເຄື່ອນໄຫວຂອງບຸກຄົນ, ນິຕິບຸກຄົນ ທີ່ສົງໄສເປັນການກະທຳຜິດ, ຕິດຕໍ່ສາຍດ່ວນໄດ້ທີ່ເບີໂທລະສັບ 020 99 99 0643, 020 99 99 0643, ປກສ ເຂດ ຮອງຮັບພາສາລາວ ແລະ ພາສາຈີນ ຫຼື 020 5699 0246, 020 5699 0246. ອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ.